ສະຍອນ ສະຍອນ. ມີແຕ່ຜູ້ງາມເນາະ. ມາກັບເພີ ມາ ແລ້ວພໍດີຢູ່ ໄດ້ສອງຄົນເນາະ ພໍດີ. ຢູ່ບ້ານເລີຍນະ ມັນແກ້ວວິໄລ. ເອົ້າ ແກ້ວວິໄລກໍມີຜູ້ສາວງາມປານນີ້ຕິ. ຫາກະເຫັນແລ້ວນີ້ນະ. ມີແຟນແລ້ວບໍ່? ແຟນບໍ່? ມີລະ? ໂສດເດີ. ໂສດ. ໂອ້ໂຫ ແມ່ນ ສະເປັກນັ້ນເລີຍ ສະເປັກນະ. ຮະ? ມັກເລີຍຜູ້ຊາຍນະ. ກະມັກ ແບບນັ້ນກໍໄດ້ອະ ຂໍໄດ້. ມານາໂມ. ອໍ ຜູ້ສາວມານາໂມຄືງາມແທ້ນີ້ນະ. ມາກັບເພີ. ໂອເຄເນາະ ຕອນນີ້ຂ້ອຍກໍມາຮອດພູພາຍບ້ານນາເຕີ. ດຽວຕອນນີ້ກໍຂ້ອຍຢູ່ແຄມໜອງ ແມ່ນແຄມໜອງເຮີ້ຍ ແຄມຫ້ວຍບໍ່? ເອີ້ນວ່າຫ້ວຍເລີຍເນາະ ພູພາຍ ເປັນຫ້ວຍແຫຼະເນາະ. ຂອງນ້ຳກະຊິໃສຢູ່ ຄົນກະມາຫຼາຍມື້ນີ້ນະ ເພາະວ່າອາກາດຮ້ອນຫັ້ນນະ ກະເໝາະກັບການມາພັກຜ່ອນ ແລ້ວກະມາອາບນ້ຳເນາະ. ກະມີສາວໆມາຫຼາຍ ແຕ່ວ່າຄູ່ບ່າວສາວມາ. ນີ້ກໍຈະເປັນຄູ ເຊິ່ງຄູນັ້ນກະໄມ້ຫັກເນາະ ໄມ້ຫັກກະເລີຍເຮັດຄູເລີຍນະ. ນີ້ຈະເປັນໄມ້ໄຮ່ ໄມ້ໄຮ່ຫັກຕົງນີ້ເນາະ ນີ້ເຮັດຄູໄປເລີຍ. ຍ່າງເລາະໄປຕາມແຄມຝັ່ງນັ້ນ ຈະເປັນບ່ອນດິນເນາະ. ນ້ຳກະງາມພໍສົມຄວນເນາະ ແຕ່ຈະມີໃບຕອງ ເພາະວ່າເຂົາກັ້ນໄວ້ເດ້ເນາະ ກັ້ນນ້ຳມັນມີໄຫຼກະ ມັນກໍຊິມີໃບຕອງຫັ້ນນະ ກໍຊິມີຜູ້ຄົນມາຫຼິ້ນຫຼາຍ. ນີ້ກໍເປັນວັນອັງຄານ. ໂອ້ຍ ຜູ້ສາວມາທາງຫຼັງພຸ້ນ ມີຜູ້ສາວມາເນາະ. ໂອ້ຍ ເສື້ອສີແດງເດີ ຄູບໍ່ນີ້? ມາແຕ່ບ້ານໃດນະ? ມາແຕ່ບ້ານເລີ ບ້ານນາເຕີ. ນີ້ກໍບາງຄອບຄົວກໍຈະມາພັກຜ່ອນເນາະ ແລ້ວກໍກິນເຂົ້າຫຼິ້ນນ້ຳເນາະ ນີ້ເນາະ. ໂອ້ ຜູ້ສາວ ເຊິ່ງຕອນນີ້ກໍ ເຮົາກໍໄດ້ມາຮອດແລ້ວ. ໂອ້ ຊິມີຄອບຄົວຫຼາຍຄອບຄົວ ຫຼືວ່າຄູ່ບ່າວສາວເພິ່ນມາຫຼິ້ນເນາະ ຫຼາຍ ຜູ້ສາວກໍມາຫຼາຍນະ ເປັນກຸ່ມໄວລຸ້ນເນາະ ທີ່ມານຳດຽວ. ອັນນີ້ກະເປັນລຸ້ນນ້ອງໆເນາະ ພາມາ ມາຊິວໆ. ດຽວອັນ ພັກກິນໝາກແຕງໂມກ່ອນເນາະ ດຽວຊິພາໄປຫາເບິ່ງຜູ້ສາວຫັ້ນນະເນາະ. ຜູ້ຄົນກໍມາຫຼາຍ ບາງຄົນກະພາລູກພາເມຍມາ ບາງຄົນກະພາແຟນມາ ແລ້ວແບບບາງຄົນກະບໍ່ໄດ້ແຟນກະມາຜູ້ດຽວ ຫຼືວ່ານຳໝູ່ຫັ້ນນະ ກະສະໄຕນີ້ແຫຼະ ບໍ່ໄດ້ແຟນ. ຜູ້ສາວກະງາມແທ້ນີ້ນະ. ໂຕ ຊື້ໄດ້ເລີຍນີ້ນະ ບໍ່ ສຳພາດແດ່ ເອີ ໜ້າພີ້ ຊື່ເພິ່ນວ່າ ຈຳໄວ້ແດ່ ຊື່ວີບໍ່? ແມ່ນ ຊື່ວີ. ອັນນີ້ເດ້ສະ? ຍົນ ຊື່ຍົນ ຊື່ຍົນ. ມີແຕ່ຜູ້ງາມເນາະ. ມາກັບເພີ ມາ ແລ້ວພໍດີຢູ່ ໄດ້ສອງຄົນເນາະ ພໍດີ. ຢູ່ບ້ານເລີຍນະ ມັນແກ້ວວິໄລ. ເອົ້າ ແກ້ວວິໄລກໍມີຜູ້ສາວງາມປານນີ້ຕິ. ຫາກະເຫັນແລ້ວນີ້ນະ. ເອີ ເລີກແກ້ວວິໄລຄືດຽວນີ້ແຫຼະ. ຍັງເຫັນຢູ່ບໍ່? ຢ່າລະ ເອີ ແຕ່ພໍມີເຫັນເນາະ. ມີແຟນລະ? ໂສດ ຈະປຸບແລ້ວນີ້ນະ ໄປເຊີຍນະ. ເອີ ສາວໆ ມາພີ້ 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 ມາພີ້. ນີ້ກໍເປັນສາວໆທີ່ຫຼິ້ນນ້ຳຢູ່ເນາະ. ອ້າວ ອັນນີ້ກະເພິ່ນກຳລັງຫຼິ້ນນ້ຳຢູ່ ມີກ້າຂຶ້ນບໍ່ເລີຍ. ສາວປົບຢ່າງດຽວ. ເປັນຜູ້ງາມເພິ່ນນະ ເຂີນກ້ອງເພິ່ນນະເລີຍນີ້ນະ. ຕອນນີ້ຂ້ອຍກະນັ່ງຢູ່ແຄມພູພາຍບ້ານນາເຕີ ຢູ່ແຄມນ້ຳ ນ້ຳກະຊິໃຫ້ເບິ່ງກັນແຫຼະ ກະຊິມີສອງສີ ນ້ຳກະຊິມີສີໃສໆແດ່ ກະສີຂຸ່ນໆ. ນ້ຳມີ ມີປັນເລີຫັ້ນນະ ເຂົານຳຢູ່ຄູນທາງນີ້ນະ ເພາະວ່າຄືອັນບ່ອນເປັ້ງຫັ້ນນະ ທາງຂຶ້ນຫ້າດາວ ຂຶ້ນເລາະຂຶ້ນທາງເທິງພຸ້ນນະ ມັນຊິໃສ ເພາະວ່າມັນຊິເປັນຮູນ້ຳ ທາງເຕີມັນຊິຂຸ່ນເນາະ ເພິ່ນວ່າກົ້ນນ້ຳຫັ້ນນະ. ດຽວຂ້ອຍຊິພາເລາະເບິ່ງຢູ່ທາງເທິງເນາະ. ນີ້ກໍເປັນຈຸ້ມຂອງຜູ້ບ່າວ ເຊິ່ງມີແຕ່ຜູ້ສາວຄືເວົ້າແຫຼະເນາະ ນັ່ງຄຸກຂະເມົາຢູ່. ນີ້ກະຊິເປັນບ່ອນຂົນດິນເນາະ ນີ້ກະຊິເປັນບ່ອນກະຕູບ ບ່ອນຂົນດິນ ເອົາຊິຕັ້ງໄວ້ຢູ່ນີ້. ຜູ້ສາວເລີຍນະ ປາດ ໂລດ ຜູ້ສາວສອງ ສີ່ ຫ້າ ຫ້າຄົນ ຜູ້ບ່າວຜູ້ດີ ເປັນຕານີ້ນະ. ໂອ້ຍ ໂລດ ປາດ ເປັນຜູ້ງາມ ສຳພາດແລ້ວຜູ້ສາວອະ ສຳພາດໂລດ. ມາແຕ່ບ້ານເລີ ມາແຕ່ບ້ານເລີນີ້ນະ. ມາແຕ່ຫວຽດນາມແຫຼະ. ຮະ? ໂນ່ ກໍມາໄກແທ້ ຈຳໄວ້ແດ່. ຮະ? ຈຳໄວ້ແດ່. ຊື່ແນວເດີນີ້ນະ? ຊື່ສຸກ. ຊື່ຊຸມ. ໂດຍ ແມ່ນແຫຼະ. ຊື່ຊຸມ. ຢູ່ວິລະບໍ່? ແມ່ນ. ມື້ນີ້ວ່າງບໍ່? ກໍມາພັກຢູ່ນີ້ ມາດິນຢູ່ນີ້. ຮະ? ມື້ນີ້ວ່າງບໍ່? ແມ່ນແຫຼະ ພັກເວມື້ນີ້. ພັກເວ ມາພັກຜ່ອນແຖວນີ້ເນາະ. ມາໄກເຕີບໄດ໋ພີ່ນ້ອງເອີຍ ໄກເຕີບ ມາແຕ່ວິລະບູລີພຸ້ນນະ. ໂອ້ ຫຼາຍ ປະມານຢູ່ 35 ກິໂລແມັດພຸ້ນແຫຼະເພິ່ນມາເນາະ. ມີແຟນແລ້ວບໍ່? ມີແຟນແລ້ວບໍ່? ຮະ? ມີແຟນແລ້ວບໍ່? ແຟນບໍ່? ມີລະ? ໂສດເດີ. ໂສດ. ໂອ້ໂຫ ແມ່ນ ສະເປັກນະເລີ ສະເປັກນະ. ຮະ? ມັກນະເລີຜູ້ຊາຍນະ. ກະມັກ ແບບນັ້ນກໍໄດ້ອະ ຂໍໄດ້ ແບບນັ້ນກໍໄດ້ບໍ່? ຂໍໄດ້ກ່ອນ. ແນວນີ້ກໍໄດ້ບໍ່? ແນວນີ້ກໍໄດ້ບໍ່? ໄດ້ໝົດເນາະ. ໄດ້ ໄດ້ ໄດ້ບໍ່? ປາດ ກະເພົາ ອັນນີ້ໄດ້ຊື້ໄດ້ເລີນີ້ນະ. ຊື່ນາງ. ໂອ້ຍ ຊື່ເປັນຕາແພງແທ້ເນາະ. ມີແຟນແລ້ວບໍ່? ຍັງ ຍັງ. ໂອ້ຍ ຜົມຈັບຈອງໄວ້ໄດ້ເດີຜູ້ບ່າວເດີ. ຊື່ນາງ ສາວວິລະ ມານຳດຽວບໍ່ນີ້ນະ? ໜ້າຄືດຽວ ຄືສອງພີ່ນ້ອງບໍ່ນີ້ນະ? ເນາະ ໜ້າຄືດຽວເລີຍ. ນີ້ແມ່ນສອງພີ່ນ້ອງບໍ່? ນີ້ແມ່ນນະ. ໂອ້ຍ ພຸ້ນນະ ເພິ່ນກຳລັງປີ້ງປາຢູ່ພຸ້ນ. ໂອ້ຍ ປາດ ຜູ້ສາວ ມາແຕ່ບ້ານເລີນີ້ນະ ບ້ານນາໂມ. ປາດ ຜູ້ສາວບ້ານນາໂມຄືງາມແທ້ນີ້ນະ. ມາກັບເພີ ມາກັບເບີ ສອງຄົນນີ້ບໍ່? ຍັງມື້ລະ ຍັງ ຈັກໜ້ອຍ. ອໍ ບ້ານນາໂມມີແຕ່ຜູ້ງາມນີ້ຊື່. ມາແຕ່ເຊົ້ານີ້ບໍ່? ແນວເລີ ມາກິນນີ້ ເມື່ອຍໄວແທ້. ເມື່ອຍແລ້ວໜາວ ເມື່ອຍແລ້ວໜາວ. ໂອ້ ນັ່ງເບິ່ງຜູ້ບ່າວບໍ່? ນັ່ງຜູ້ບ່າວບໍ່ ດູເປັນຫຼາຍເລີຍພຸ້ນ. ມີມັກບໍ່? ມີແຟນລະ? ຍັງ ຍັງ. ເອີຍ ໄດ້ສາ? ໂສດ ໂສດ ໂສດເໝິດ. ເອີຍ ກໍມີເວົ້າເລີຍເນາະ ໂສດເໝິດ. ໂອ້ຍ ມັກຜູ້ບ່າວແນວເລີ ແນວນັ້ນກໍໄດ້ບໍ່? ແນວຜູ້ຂັບລົດນະ ມັກຢູ່ບໍ່? ເນາະ. ມັກສີຂາວໆສູງໆນັ້ນແຫຼະ. ມັກສີຂາວໆສູງໆເນາະ. ໂອ້ຍ ສາວບ້ານນາໂມເນາະ. ມີເຟສບໍ່? ແຈກເຟສ ກ້າແຈກເຟສບໍ່? ຮະ? ເຮັດໄດ້ເລີຍເຟສນະ? ນາງພີ ນາງພີພາສາລາວ. ຕິດຕໍ່ມາເດີພີ່ນ້ອງເດີ. ທັກມາໄດ້ເດີ ທັກມາໄດ້ເດີເພິ່ນວ່າ. ໂອ້ຍ ຄືຕາກ້ອງນີ້ມີມັກບໍ່? ພໍຜ່ານຢູ່ ພໍຜ່ານຢູ່. ໂອເຄ ໄປ. ນີ້ກະຊິມີບ່ອນຂາຍເຄື່ອງເນາະ ບ້ານທາດ. ພໍດີເຮົາກະຊິມີບ່ອນຂາຍເຄື່ອງຫັ້ນນະ. ຂາຍແນວເລີນີ້ນະ ໄມ້ເທົ່າເລີ ເທົ່ານີ້ລະ ເອົາໄດ້ຫ້າໄມ້. ແມ່ຄ້າເພິ່ນກະ ປາດ ງາມທັງນັ້ນເລີຍ. ນອນຢູ່ນີ້ເລີຍບໍ່ ຫຼືວ່າຄ່ຳລະມື້? ຄ່ຳລະມື້ເນາະ. ໂອເຄ ຕອນນີ້ກະຮອດຈຸດທີສອງແລ້ວ ທີ່ຂ້ອຍຈະພາໄປເບິ່ງເນາະ ຈະເປັນບ່ອນຮູນ້ຳເທິງພີ້ເນາະ. ອັນບ່ອນຂ້ອຍລົງທຳອິດຢູ່ພຸ້ນເນາະ. ດຽວຊິພາໄປເບິ່ງບ່ອນຮູນ້ຳ ນ້ຳທີ່ໃສໆຫັ້ນນະ. ໄປ. ໂອ້ ເຈົ້າຜູ້ບ່າວ ມື້ແລ້ວບໍ່ເນຍ? ເມື່ອລະ ຊື້ເພິ່ນວ່ານີ້ນະ ຊື້ເພິ່ນນີ້ນະ ຊື້ເພິ່ນກໍນີ້ນະ ຊື້ກົງຫວາ ວ່າຊື້ນີ້ນະ ຊື້ກຳລັງດັງເລີຍນະ ດອນ ດອນອັນເພິ່ນວ່າ ດອນພີບິນ ດອນພີບິນເນາະ ກຳລັງຮິດຕອນນີ້ເນາະ ຊື້ນັ້ນເລີຍຜູ້ບ່າວນີ້ ຊື້ກົງ ຊື້ກົງ ປາ ມາແຕ່ບ້ານເລີ ມາແຕ່ໂຄງະ ໂຄງະ ໂອ້ ໄກເຕີບເນາະ ຊື້ຢູ່ບ້ານເລີ ຢູ່ອັນນີ້ແຫຼະ ແຖວຄືໆນີ້ແຫຼະ ໂອເຄ ໄປ ນີ້ກໍຊິເປັນເສັ້ນທາງໄປ ກໍໄກພໍສົມຄວນພີ່ນ້ອງເອີຍ ອັນນີ້ເຂົາກຳລັງຍ່າງໄປ ກໍຄົບໄວລຸ້ນສອງຄົນມາທີ່ນີ້ເນາະ ໄກເຕີບໄດ໋ ເພາະວ່າລົດເຮົາມີເຖິງຫັ້ນນະ ມັນທາງຍາກ ເຂົາຍັງບໍ່ເຮັດທາງມາເນາະ ຍັງຢາກແນະນຳ ມາເຮັດທາງກໍດີໄດ໋ ເພາະວ່າມັນຊິອຳນວຍຄວາມສະດວກໃຫ້ແກ່ຜູ້ຄົນມາຫຼິ້ນມາທ່ຽວເນາະ. ເອົາ ຕອນນີ້ກໍຂ້ອຍກໍຮອດຈຸດທີສອງ ທີ່ຕົ້ນນ້ຳທີ່ເຂົາເວົ້າວ່າຊິພາມາເບິ່ງຫັ້ນ ນີ້ກໍຊິມີຄົນສອງສາມຄົນໜຶ່ງ ເພາະວ່າເຂົາເມືອໝົດແລ້ວນະ ພາຊົມບັນຍາກາດເນາະ. ນີ້ກໍມີຜູ້ສາວຫຼິ້ນນ້ຳຢູ່ ສອງ ສີ່ ຫົກ ຫົກຄົນເນາະຕອນນີ້ ທາງເທິງພີ້ ເພາະວ່າເຂົາລົງຫຼຸມມາແລ້ວ. ມາແຕ່ບ້ານເລີເດ້ນີ້ນະ ບໍ່ ມາແຕ່ບ້ານເລີ ມາແຕ່ສູ່ ໄປເຊີຍນະ ເມືອລະ ເມືອໄວກະດໍ ຜູ້ບ່າວມາເພິ່ນເມືອເລີຍ ສາວເນາະ. ຍອດ ນີ້ຈະເປັນຕາດ ເພາະນ້ຳໄຫຼນ້ຳຕົກຢູ່ນີ້ເນາະ ດຽວຈະມີສາວໆພຸ້ນ ສາວໆພຸ້ນ ກຳລັງຫຼິ້ນນ້ຳຢູ່. ສາວເຮີ ຖ່າຍຮູບເຮີ ໂອ້ຍ ຕອນນີ້ກະກຳລັງເລາະລົງຄືເກົ່າ ເພາະວ່າມັນມີແຕ່ຄົນເລີຍຫັ້ນນະ ແລ້ວກະຄ່ຳແລ້ວ ເຮົາກະຊິໄດ້ເລາະລົງຫຼຸມພຸ້ນເນາະ ຊິພາຂຶ້ນມາເບິ່ງກັນເທິງໆໜ້ອຍໜຶ່ງເນາະພີ່ນ້ອງ. ປາດ ສາວ ມາແຕ່ອາດສະພອນບໍ່ນີ້ນະ ມານຳດຽວຫັ້ນບໍ່? ມາແຕ່ພຸ້ນ ມີແມ່ນບໍ່? ອ້າວ ເຊໂນ ມີແມ່ນມານຳດຽວ ອີກທາງກ່ອນ ໝົດແລ້ວຄົນນະ ໝົດແລ້ວໃດ ຕາຍແລ້ວ ມາທຳໂພດ. ນີ້ກະຈະເປັນອັນນ້ອງໆທີ່ມານຳຂ້ອຍເນາະ ບ້ານດຽວ. ນີ້ກໍຈະເປັນສາວໂນນ ໂສດ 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 ໂສດເພິ່ນວ່າ. ນີ້ກໍສາວເທ່ ທາງຫຼັງເດ້ຊະ ສາວລິງ ບາຍ ຍິ້ມດູ ເພິ່ນດັດຟັນມາໃໝ່ເພິ່ນນະ. ໂອ້ຍ ນີ້ກໍຈະເປັນສາວໂນນນະ. ສາວໂນນນີ້ເດ້ຊະ ມີແຟນລະ? ໂສດ ໂສດ. ມັນຄືມີເຕັມໃຈເວົ້າເລີຍ ເຕັມໃຈຢູ່ ມັກເລີຍຜູ້ບ່າວນະ ເລີຍກໍໄດ້ ເລີຍກໍໄດ້ ດຳຄືລືກໍໄດ້ບໍ່? ດຳຄືລືແຮງມັກ ເພິ່ນວ່າແຮງມັກເພິ່ນວ່າ ແຮງມັກ ຍັງຮຽນຢູ່ບໍ່? ຮຽນຢູ່ ມ.6 ມ.6 ລະ ຄືຈະຈົບແລ້ວເນາະ. ປີໜ້າມາເຊັນເຊີໃຫ້ຂ້ອຍເດີ ປີໜ້າກໍຈົບແລ້ວເພິ່ນວ່າ. ມື້ນີ້ຄືມີໄປໂຮງຮຽນຊະ ມື້ນີ້ວັນເພິ່ນວ່າວັນຄານແລ້ວວ່າ ຄານມື້ນີ້ນະ ຄານ. ໂອ້ຍ ຍັງມີຈົບດອນນີ້ເຊີ. ໂອເຄ ໄປ ເມືອບາດນີ້ພີ່ນ້ອງ. ໂອເຄເນາະ ຕອນນີ້ກະຊິພາດຽວກັບຫັ້ນນະ ເພາະວ່າລົງມາຈາກອັນທາງເທິງແລ້ວເນາະ ນ້ອງໆເພິ່ນກໍເມືອກ່ອນແລ້ວ. ຄົນກິນນີ້ເນາະ ມານຳດຽວ ບ້ານດຽວຫັ້ນແຫຼະ. ໂອເຄ ໄປ ເມືອບາດນີ້.